ໂດຍປະຕິບັດຕາມການຊີ້ນຳຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ກົມໃຫຍ່ຕຳຫຼວດ, ໃນວັນທີ 16 ສິງຫາ 2026 ເວລາ 13 ໂມງ 15 ນາທີ, ເຈົ້າໜ້າທີ່ກົມຕຳຫຼວດສິ່ງແວດລ້ອມ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ສົມທົບກັບກອງບັນຊາການ ປກສ ແຂວງບໍລິຄຳໄຊ ແລະ ພະແນກຕຳຫຼວດສິ່ງແວດລ້ອມ ປກສ ແຂວງບໍລິຄຳໄຊ ເຂົ້າມ້າງຄະດີລັກລອບຊື້ຂາຍຊິ້ນສ່ວນສັດປ່າທີ່ຫວງຫ້າມມີໄວ້ຄອບຄອງ ຢູ່ຣີສອດໂນນສະຫວັນ ຕັ້ງຢູ່ບ້ານໂພນສະຈະເລີນ, ຄຸ້ມໂພນງາມ, ເມືອງປາກກະດິງ, ແຂວງບໍລິຄຳໄຊ. ຜ່ານການເຂົ້າກວດຄົ້ນ ສາມາດກັກຕົວເປົ້າໝາຍສົງໄສ ເຄືອຂ່າຍລັກລອບຄ້າຂາຍສັດປ່າທີ່ຫວງຫ້າມ ເປັນຊາວຕ່າງປະເທດ ແລະ ຍຶດຊິ້ນສ່ວນສັດປ່າຫວງຫ້າມໄດ້ຫຼາຍປະເພດເຊັ່ນ ປະເພດຄ້າຍຄືງາຊ້າງ ປະມານ 1,755.6 ກິໂລກຣາມ, ຊາກສັດຄ້າຍຄືເສືອດຳສອງໂຕ ນ້ຳໜັກ 45.5 ກິໂລກຣາມ ແລະ ອື່ນໆອີກຫຼາຍລາຍການ, ພ້ອມດ້ວຍລົດໃຫຍ່ສອງຄັນ. ປັດຈຸບັນຄະດີດັ່ງກ່າວຢູ່ໃນຂັ້ນຕອນການສືບສວນສອບສວນຂະຫຍາຍຜົນ ຫາກຸ່ມແກ້ງ ແລະ ຜູ້ຮ່ວມຂະບວນການມາລົງໂທດຕາມກົດໝາຍຢ່າງເຂັ້ມງວດ.